ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງຢູ່ຫ້ອງຄືເກົ່າ ຫຼັງຈາກທີ່ວ່າມາພັກວຽກພັກງານລອບທ່ຽງເນາະ ພີ່ນ້ອງເນາະ, ເຈີກັນຄືເກົ່າ ພີ່ນ້ອງເອີຍ. ມາມື້ນີ້ພີ່ນ້ອງເອີຍ ເລື່ອງລາວເນາະ ທີ່ວ່າເຮົາກະໄດ້ຄອຍຕິດຕາມເນາະ ແລ້ວກະຄອຍໃຫ້ກຳລັງໃຈກັນທີ່ຜ່ານມາ ສຳລັບເລື່ອງນ້ອງມະນາວ ພີ່ນ້ອງເອີຍເນາະ. ລ່າສຸດພີ່ນ້ອງ ຕູ້ຄຳກໍໄດ້ເຂົ້າມາຢູທູບເນາະ ກໍໄດ້ເຫັນທາງຕູ້ສິດເພິ່ນໄດ້ອັບເດດລົງເນາະ ຫຼືວ່າ FC ຫຼາຍຄົນກໍທີ່ວ່າເປັນຫ່ວງເລື່ອງນີ້ຢູ່ແລ້ວ ພີ່ນ້ອງເອີຍເນາະ. ແລະກໍເກີດຂຶ້ນຈິງ ພີ່ນ້ອງເອີຍເນາະ, ນ້ອງມະນາວບໍ່ໄດ້ເປັນຕົວເປັນຕົນອີກແລ້ວ ພີ່ນ້ອງເອີຍ. ມີອາການວິ່ງໜີແມ່ ແມ່ລຽກບໍ່ຍອມຢຸດ ພີ່ນ້ອງ. ບອກວ່າໄປຫານ້າບ່າວເນາະ ໄປຫານ້າບ່າວ ບ່າວມີຢູ່ໜ້າບ້ານຮ້າງ ຫຼືທາງອອກເມືອງເນາະ ອອກຈາກໝູ່ບ້ານ ອອກເຂົ້າໄປສູ່ໃນເມືອງຫັ້ນແຫຼະ. ຊຶ່ງແມ່ນ້ອງມະນາວກໍເປັນຫ່ວງ ແລະ ກັງວົນວ່າຢ້ານນ້ອງມະນາວນີ້ກັບມາເປັນຄືເກົ່າເນາະ ແລະ ກໍຖາມທັງຕູ້ສິດ ແລະ ກໍຖາມທັງແມ່ວ່າພາໄປສີດຢາຫຼືຍັງເນາະ ສັກຢາຫຼືຍັງ ກິນຢາຫຼືຍັງເນາະ. ແລະ ຄລິບລ່າສຸດ ກໍບໍ່ລ່າສຸດປານໃດແຫຼະພີ່ນ້ອງ ປະມານຫົກມື້ ຫ້າຫົກມື້ຜ່ານມາ ທີ່ຕູ້ສິດເພິ່ນໄດ້ອັບເດດລົງເນາະ. ເພິ່ນກໍໄດ້ໂທຫາທາງອ້າຍເກດມະນີ ພີ່ນ້ອງເອີຍເນາະ. FC ຫຼາຍຄົນກໍວ່າໜ້າເປັນຫ່ວງເລື່ອງນີ້ ພີ່ນ້ອງເອີຍເນາະ ໜ້າເປັນຫ່ວງແຮງ ເພາະວ່ານ້ອງມະນາວນີ້ໄດ້ເກີດຄວາມຄິດອີກຄັ້ງໜຶ່ງເນາະ. ຕອນຜົວລາວຢູ່ນີ້ ຂໍໂທດນຳພີ່ນ້ອງ ຕອນຜົວລາວຢູ່ນີ້ ລາວດີໃດ໋ ຕື່ນເຊົ້າມາ ອາບນ້ຳລ້າງໜ້າແປງຟັນ ຕຽມຕິບຂອກຕິບເຂົ້າ ໜຶ້ງເຂົ້າໜຶ້ງນ້ຳ ພາຍກະຕ່າ ພາຍກະບຸງກະຫຍັງເນາະ ເພື່ອຊິອອກໄປນາຕາມຫຼັງຜົວຕ້ອຍໆ ພີ່ນ້ອງເອີຍເນາະ. ເພາະສະນັ້ນເລື່ອງທີ່ວ່ານ້ອງມະນາວມີຜົວນີ້ກະເປັນການດີເນາະ ເຊິ່ງຕອນລາວຢູ່ກັບຜົວລາວນີ້ ຫຼືວ່າຕອນຜົວຢູ່ນີ້ ປົກກະຕິ ບໍ່ມີເຫດການອີ່ຫຍັງເກີດຂຶ້ນເລີຍເນາະ. ແຕ່ວ່າມັນກໍບໍ່ແນ່ນອນ ພີ່ນ້ອງເອີຍເນາະ ເພາະວ່າໂລກມະນາວນີ້ ໂລກນ້ອງມະນາວນີ້ເປັນໂລກປະຈຳໂຕແລ້ວ ຕ້ອງກິນຢາຕະຫຼອດຊີວິດເນາະ. ແຕ່ຖ້າໄດ້ລູກໄດ້ຜົວແລ້ວກໍຫາຍ ອາດຈິງແມ່ນຈິງ ພີ່ນ້ອງເນາະ. ເຮົາສັງເກດເບິ່ງທີ່ວ່າອ້າຍເກດມະນີນີ້ ລາວໄດ້ເມືອຊ່ວງໜຶ່ງນີ້ເນາະ ປະມານ 14 ມື້ເນາະ ອາທິດກວ່າໆ 10 ກວ່າມື້ຫັ້ນແຫຼະ ພີ່ນ້ອງເອີຍເນາະ. ລາວກໍຈົນໄດ້ກ່ຽວເຂົ້ານຳຫຼາຍເຕີບ ພີ່ນ້ອງເອີຍເນາະ. ແລ້ວລາວກໍຈຳເປັນຕ້ອງເດີນທາງລົງມາເຮັດວຽກເຮັດງານຢູ່ໄທອີກເນາະ ເພື່ອຫຍັງພີ່ນ້ອງ? ເພື່ອຄອບຄົວ ແລະ ເພື່ອອະນາຄົດ. ຖ້າເກີດວ່າເມືອຢູ່ບ້ານເລີຍ ຕອນນີ້ປີໜ້າປີໃນ ຖ້າລົງໄປເຮັດໄຮ່ເຮັດນາແລ້ວ ຊິເອົາໃສ ອຸປະກອນຊິເອົາຢູ່ໃສມາໄຖໄຮ່ໄຖນາເນາະ. ລາວລົງມາສູ້ຄັ້ງນີ້ ສູ້ເພື່ອວ່າໃຫ້ໄດ້ເງິນຊື້ລົດ ພີ່ນ້ອງເອີຍເນາະ, ຊື້ລົດໄຖນາເດີນຕາມ ເພື່ອເມືອພານ້ອງມະນາວ ແລະ ແມ່ນ້ອງມະນາວສ້າງສາ ແລະ ທຳມາຫາກິນຕາມປະເພນີຊາວອີສານ ຊາວລາວ ຊາວໄຮ່ຊາວນາຕໍ່ໄປ ພີ່ນ້ອງເອີຍເນາະ. ແຕ່ທີ່ວ່າຍັງເປັນຫ່ວງຕອນນີ້ນີ້ ໂອ້ ພີ່ນ້ອງເອີຍເນາະ ກົວນ້ອງມະນາວຈະເປັນໜັກກວ່າກ່ອນຊິໄດ້ລົດໄຖຫັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າເປັນກຳລັງໃຈໃຫ້ ແລ້ວກໍຕິດຕາມເນາະ ຕິດຕາມເບິ່ງຕໍ່ໄປ. ບໍ່ຕ້ອງຫ່ວງດອກ ພີ່ນ້ອງເອີຍເນາະ, ກໍມີທັງຕູ້ສິດ ແລ້ວກໍມີທັງຜູ້ຫຼັກຜູ້ໃຫຍ່ ພໍ່ຮັກແມ່ຮັກ ຢູ່ທາງອາເມລິກາ ຄອຍດູແລ ຄອຍສະໜັບສະໜູນຢູ່ເນາະ. ບໍ່ປ່ອຍໃຫ້ນ້ອງມະນາວກັບມາເປັນຄືເກົ່າຢ່າງແນ່ນອນ ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງ ເລື່ອງລາວເປັນຈັ່ງໃດ ກໍຈະພາໄປເບິ່ງໄປຊົມຄລິບຂອງທາງຕູ້ສິດເພິ່ນຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ກໍຂໍອະນຸຍາດຕູ້ສິດເອົາຂຶ້ນມາເວົ້າ ເອົາຂຶ້ນມາຣີແອັກຊັນຈັກໜ້ອຍໜຶ່ງເດີເນາະ, ກໍບໍ່ວ່າກັນຕູ້ສິດເອີຍເນາະ. ຖ້າວ່າຈະເບິ່ງເຕັມກໍເບິ່ງຊ່ອງຕູ້ສິດ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມວ່າເພິ່ນມີມາກິລິຍາຢ່າງໃດເນາະ ຫຼັງຈາກທີ່ວ່າເຮົາໄດ້ເວົ້າ ເຮົາໄດ້ບອກເພິ່ນແລ້ວ ແລະ ຜົວເພິ່ນກໍເປັນຄົນບອກອີກທີໜຶ່ງ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມກັນເລີຍສຳລັບເລື່ອງນີ້ເນາະ ເປັນຈັ່ງໃດ. ນ້ອງມະນາວເບິ່ງທ່າທາງຈະມີອາການອີກບໍ່ເນາະ. ກ່ອນໄປພີ່ນ້ອງກໍຂອບບຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ກົດ Subscribe ໃຫ້ຕູ້ຄຳເດີເນາະ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ຊິເປັນຈັ່ງໃດກະ ຖ້າວ່າເວົ້າຜິດພາດປະການໃດເນາະ ກະກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມກັນເລີຍ ສຳລັບເລື່ອງລາວນ້ອງມະນາວວິ່ງໜີແມ່ອີກເຊັ່ນເຄີຍ ພີ່ນ້ອງເອີຍເນາະ. ແຕ່ຍັງດີຍັງຮູ້ເລື່ອງຢູ່ໜ້ອຍໜຶ່ງ. ລຸຍ. ຂ້ອຍເມືອກໍໄປ ເຈົ້າຄາວຽກກ່ຽວເຂົ້າຍັງບໍ່ທັນແລ້ວເນາະ ຊວນເຮົາ ເຮົາກໍບໍ່ທັນໄປແລ້ວ. ນີ້ ນີ້ພີ່ນ້ອງ ເພິ່ນຜົວຢູ່ພັດ ໄປນາກໍພາຍກະຍັງ ພາຍຕາຕິບເຂົ້າໄປແຕ່ເຊົ້າ ຜົວອີງນຳກົ້ນ. ຄືຈະໄປໄດ້ເດີ ດຽວວັນນີ້ເດີ. ຄັນເຈົ້າຢາກໄປ ເຈົ້າກໍຊວນແມ່ ຄັນແມ່ບໍ່ໄປ ແມ່ນລາວຄາວຽກ ແມ່ນມີວຽກ ເຈົ້າກໍບໍ່ໄປ ກໍຢຸດກ່ອນ ກ່ອນຜູ້ດຽວແມ່ນຢູ່ດອກ ແຕ່ກ່ອນ ດຽວນີ້ເຈົ້າໄປຜູ້ດຽວບໍ່ໄດ້ເດ້. ເຈົ້າຢາກໄປເຈົ້າກໍອົດເອົາ ຖ້າໄປແຕ່ເມືອ. ເອົາເລີຍ ຄັນໄປຊິໄປຫາບ່ອນໃໝ່ອີກພຸ້ນນະ. ໄປບ່ອນເກົ່າຫັ້ນ ງານນັ້ນດູແລບ້ານ ດູແລບ້ານໃຫ້ເພິ່ນ ກວດບ້ານກວດເຮືອນໃຫ້ເພິ່ນ ນີ້ຄືງານບ້ານນີ້ເພິ່ນນະ. ແຕ່ເປັນຫຍັງ ເງິນເດືອນບໍ່ດີບໍ່? ເງິນເດືອນກໍດີຢູ່ ຫາກອັນເພິ່ນໄໝໄປທາງແດ່ ເພິ່ນກັກໄປທາງແດ່ ເສຍ 20,000 ວ່າ. ເອົາເລີຍ ໃຜກັກຫັ້ນນະ ໃຜໄໝນະ ຕຳຫຼວດບໍ່? ຕຳຫຼວດ ຕຳຫຼວດໄປບ່ອນເພິ່ນຢູ່ນະ. ເອົາເປັນຕາຢ້ານແທ້. ນາຍຈ້າງບໍ່ໄດ້ປົກປ້ອງບໍ່ຊະ? ບໍ່ລະວະ ຈັ່ງເສຍ ເສຍແລ້ວກໍມາເລີຍ. ບໍ່ແມ່ນ ແມ່ນຢູ່ບໍ່ຕຳຫຼວດເນາະ? ຫຼາຍອັນຫຼາຍແນວເດ້ພີ່ນ້ອງເອີຍ ຢູ່ໄທຊ້ຳ ປອມແປງກໍມີເດ້ ເທື່ອຕົວະຮູ້ວ່າຄົນລາວເຮັດ ປອມໂຕເປັນຕຳຫຼວດໄປຈັກແຫຼະ ຄູ່ຂີ້ເອົາແຫຼະເຮີ້ຍ. ຖ້າຢາກເກງມາເຄກຫຍັງເນາະ. ຈັກວ່າຊິເຮັດຫຍັງ? ເຈົ້າຊິເຈົ້າແກງຄືເຄ້ກບໍ່? ບໍ່. ມີໃບມັນບໍ່? ມີ ເອົາມື້ອື່ນພຸ້ນລະ ຈະເອົາມາໃຫ້. ເອົາມື້ອື່ນກ່ອນ. ເອີ ມື້ອື່ນ. ໄປເອົາດຽວນີ້ບໍ່ໄດ້ບໍ່? ມື້ໃດ? ມື້ກໍໄດ້ຢູ່ລະວະເອີຍ ເພື່ອອ້າຍເນາະ. ແລ້ວວັນນີ້ຊິໄດ້ໄປໃໝ່ ຍັງບໍ່ຮູ້ມື້ໄປ. ຍັງບໍ່ຮູ້ມື້ໄປ ຈັກຊິໄປມື້ໃດ ຍັງໄຄຢູ່. ຄັນໄປຊິຊວນບໍ່ເຕີໄປນຳບໍ່ບັດນີ້? ແຮບເອົາບໍ່ເຕີ ໄປເລີຍ. ຈັກຊວນ ຈັກບໍ່ຊວນ ລາວບໍ່ບອກວ່າຊິຊວນ. ອາດຈະບໍ່ໄດ້ບອກບໍ່ ຄັນໄປເອົາໄປນຳແດ່ເຕີ ນ້ອງເຮົາຈະໄປນຳເຈົ້າຢູ່ ບໍ່ໄດ້ບອກບໍ່? ເວົ້າເພິ່ນກໍເຮົາບໍ່ເວົ້າ ເຊີຍຢູ່. ເຊີຍຢູ່. ເພິ່ນບໍ່ຊວນ. ສະຫຼຸບແລ້ວເພິ່ນບໍ່ຢາກຊວນໄປບໍ່? ຫຼືວ່າເພິ່ນບໍ່ໄດ້ເວົ້າອີ່ໃດ. ແຕ່ເຈົ້າເວົ້າຢູ່ບໍ່? ເວົ້າຢູ່. ວ່າໝໍເຕີຢາກໄປນຳເຈົ້ານັ້ນ ເວົ້າຢູ່ບໍ່? ເວົ້າຢູ່. ຢ້ານວ່າບໍ່ໄດ້ເວົ້າ ໄດ້ວ່າເພິ່ນບໍ່ເວົ້າໄດ້ ເພິ່ນໄດ້ຍິນແຕ່ຄລິບເພິ່ນຮ້າຍເດ້. ຄັນວ່າເວົ້າໄປກະແລ້ວໄປເນາະ. ຄືວ່າຖ້າໄປພ້ອມເຕັງໄປແລ້ວພຸ້ນນະ. ເອີ ແຕ່ເວົ້າໄປຊັ້ນແຫຼະ ກໍແຕ່ລາວເວົ້າເດ້ ນັ້ນແຫຼະ ລາວຊິເອົາໄປພ້ອມ. ບັດໄປຈັ່ງໃດ ບັດໄປຫຼາຍເທື່ອເດ້. ເອີ ຫຼາຍເທື່ອແລ້ວ ລາວໄປບໍ່ຊວນນະ. ເອີ ເວົ້າວ່າຊິເອົາໄປ ບັດໄປນະຕິ. ໄປ ໄປໂລດນະ. ໄປ ໄປໂລດ. ໄປ ໄປໂລດນະ. ອັນຄັນເຮົາໄປຖາມນະວ່າຊິເອົາໄປນຳຢູ່. ເວົ້າຢູ່ ບໍ່ໄປຊວນດອກ ບໍ່ໄປ ໄປເລີຍນະ. ເນາະ ຫຼາຍເທື່ອແລ້ວ. ບໍ່ວ່າເດ້ ເທື່ອເດ້ ບໍ່ໄດ້ຄອງເດ້ ມີເວົ້າ. ຄັນບໍ່ໄດ້ຄອງຕິ. ບໍ່ໄດ້ຄອງ. ຄັນວ່າບອກພີ່ອ້າຍເພິ່ນເນາະ ຄັນລາວເວົ້າ ອັນ ບໍ່ຫັ້ນມາໂທມາໃສ່ປ້າວ່າ ໃຜວ່າກູບໍ່ຊວນ ເພິ່ນວ່າກູຊິຕີປາກມັນ ເພິ່ນວ່າ ມັນບໍ່ໄດ້ວ່າ ຕົວເອງບໍ່ຊວນວ່າ ໄປສັ່ງຮອດມື້ໄປຈັ່ງເຕີໄປໄດ້ ມື້ນີ້ໄດ້ໄປບໍ່ ໄປສັ່ງຊິທັນວ່າ ແຕ່ງເຄື່ອງແຕ່ງເຄື່ອງແຕ່ງຫ້ອງວ່າ. ຟັງເບິ່ງບັດນີ້ເນາະ. ຄັນຄືພີ່ອ້າຍເພິ່ນນີ້ ພີ່ອ້າຍລາວເວົ້າວ່າບໍ່ໄດ້ຄືບໍ່ໄດ້ໂລດລາວ. ໂທໃສ່ປ້ານວນວ່າ ໃຜບອກນະວ່າກູບໍ່ຊວນ ກູຊິຕີປາກ ມາຕີແລ້ວ ບັກກຳຕາຍກັບກູຄືບໍ່ຕີ. ສະແດງວ່າລາວກໍເບິ່ງຄລິບຄືກັນເນາະ ລາວຈັ່ງອັນນັ້ນ ຫຼືວ່າລາວກໍໄດ້ຫຼາຍຄົນເວົ້າໄປຈັກເນາະ. ຫາກກໍບໍ່ໄດ້ຊວນອີ່ຫຼີເນາະ ເຮັດໄດ້ຊະ. ແລ້ວປ້ານວນບໍ່ແມ່ນຊວນວ່າ ຮອດມື້ໄປຈຶ່ງອັດສຽງມາໃສ່ຫຼານ ເຕີໄປມື້ນີ້ໄດ້ບໍ່ໄປນຳບໍ່? ມັນກໍບໍ່ທັນແລ້ວ ເພື່ອຊື້ຫັ້ນຊື້ນີ້ ເນາະ. ລາວບໍ່ໄດ້ມາບອກບໍ່ ຊະກາງຄືນມາຫຍັງນີ້? ບໍ່ໄດ້ບອກ. ບອກໄດ້ສອງມື້ສາມມື້ ຕຽມແດ່ເນາະ. ຄືຕຽມຊື້ຫັ້ນຊື້ນີ້. ສົມມຸດວ່າມື້ຮືເດີຊິໄປຊີ້ເນາະ ສະບູ ຢາສີຟັນເນາະ ຢາສີຟັນເປັນ ຜ້າຫົ່ມຜ້າແພ ແລ້ວເນາະ ແລ້ວເຄື່ອງໃຊ້ເຄື່ອງສອຍແລ້ວເພິ່ນຊື້. ບໍ່ ລາວບໍ່ໄດ້ຮ້າຍບໍ່ ຈະໄປຫາລາວຫວ່າງເວັນ? ບໍ່. ຢ້ານວ່າໃຜເວົ້າວ່າກູບໍ່ຊວນກູ ເຂົາກໍຫາເຂົ້າຫານ້ຳໃຫ້ກິນ. ຢ້ານວ່າຄືແມ່ເຈົ້າ ໃຜບອກກູຊວນ ກູຕີປາກເລີຍ ເພາະວ່າ ຫ້ວຍ ໄວປົບໄດ້ມາແລ້ວ. ດິນແມ່ຖາມວ່າມີໄປຫາເງິນບໍ່ຊວນຫຼານ ບໍ່ໄດ້ຊວນວ່າ ຮອດມື້ໄປຈັ່ງຊິເວົ້າຊວນວ່າ ໂທ ມັນກໍບໍ່ທັນແລ້ວວ່າ. ວ່າມັນໂທໃສ່ປ້າຜູ້ນັ້ນວ່າ ໂອ້ຍ ກູຊວນ ວ່າກູບໍ່ຊວນ ກູຊິຕີປາກ ມັນມາຕີໂລດແລ້ວ ມັນຢ້ານນ້ອຍຢູ່. ນະ ຕີປາກຜູ້ນັ້ນມັນຕາຍຄາຄຸກວ່າ ເນາະ. ອັນນີ້ນະ ເວົ້າຫຼາຍກໍຜິດກັນພີ່ນ້ອງເອີຍ. ເຮັດໄດ້ມີແຕ່ວ່າມະນາວກໍໄປເວົ້າໄປບອກແຫຼະ ລາວກໍວ່າຊິຊວນຢູ່ ຄັນລາວບໍ່ຊວນນະກໍຢ່າ ບັດນີ້ບໍ່ໄປຫາເດີເຮີ້ຍ. ຫຼາຍເທື່ອແຫຼະ ອາຍເດ້ ເຮົາຮູ້ຈັກອາຍເດ້ບັດນີ້ເຮີ້ຍ. ຄັນໝູ່ຊິຊວນເຮົາກໍຊວນແລ້ວເຮີ້ຍເນາະ. ບໍ່ຈັກອາຍຄືຜູ້ນີ້ແຫຼະ ເວັນນີ້ກໍສັກຢາໃຫ້ເພິ່ນເນາະ ເຊົ້ານີ້ ເຂັມຢາແຄບາລອນເຂັມໜຶ່ງ. ມີແຮງນະ ໄປຫາຕິ. ມີແຮງກໍຍ່າງລົງທາງຫ້ອງເພິ່ນ ຄູຕິກໄປເສີຍເດ້ ແມ່ຫ້ອງກຳລັງບໍ່ໄດ້ໂສດໄດ້ຊິດ. ເພິ່ນວ່າຊິໄປຫາລາວບ່າວ ເພິ່ນວ່າ ຖາມວ່າມີງານບໍ່ວະ? ປ້າດວງມີລົງຄຳ ເມຍລົງຄຳວ່າ ຕາຍຊິບໍ່ທັນເອົາຊິແລ້ວ ເຮົາມັນຕອບວ່າ ຊີ້ເດີພີ່ນ້ອງເດີ ທີ່ໄດ້ເຫັນບໍ່? ຕຸສິດກະຖາມວ່ານ້ອງມະນາວນີ້ເຊົາ 100% ບໍ່ ກະມັນກະບໍ່ຮູ້ໄດ໋ ມັນເປັນແບບ ເຮົາບໍ່ໄດ້ ບໍ່ໄດ້ຕອບເຮົາໄດ້ ຍ່າງດືໄປໄດ້ ຍ່າງໄວຊະ ບໍ່ໄດ້ເຫັນມັນຈະໄປລັດມັນຫຍັງ ຄຳລັດຈັກອີກວ່າ ມັນເປັນແບບວ່າ ມີ FC ຄອມເມັນຢູ່ ຫຼືພໍ່ຕຸສິດກໍເວົ້າຢູ່ເດ້ ແບບລາວນີ້ຕ້ອງໃຫ້ຜົວຢູ່ນຳ. ຕາມັນເດືອດພຸ້ນເດືອດພີ້ ເບິ່ງເຂົານີ້ ມັນສັກຢາເມື່ອຍບໍ່ເມື່ອຍ ເມື່ອຍສັກຢາຂີ້ໄຂ້ເຂັມໜຶ່ງ ຢາມີແຮງເຂັມໜຶ່ງ ສັກແລ້ວໄປໜ້າພາຍລູກກະຕາເບັ່ງໆ ຊື່ໆ ໂອ້ໂຫ ພໍແຮງແລ້ວຜົວ ຢາຍຍ່າງ ຮູ້ຂ່າວຜົວເພິ່ນຊິອຸກໃຈ ໃຜນະເຕ ເຖິງວ່າເຖົ້າເລີຍ. ເຈັດນີ້ຂອງຢູ່ ໂອ້ ມີສັນຍານ ຢູ່ນຳ ຄື ຄືແນ່ເນາະ ໄປນຳກັນ ມານຳກັນ ຢູ່ນຳກັນ ເປັນຄູ່ເນາະ ງຶດຢູ່ ໄປດິນນາບໍ່ມີ ໄປນຳກັນ ອັນນີ້ບັດແມ່ວ່າພາ ຜົວບອກວ່າບໍ່ໃຫ້ໄປ ຍັງໄປຢູ່ ບໍ່ໃຫ້ໄປທີ່ໄປ ຄັນແມ່ບອກຢ່າໄດ້ຢ່າແຫຼະ ລາວບໍ່ໃຫ້ໄປ ໂອ້ຍ ກໍຍັງວ່າກັນໄປນະ ໄປກັບລາວ ຊວນລາວໄປ ຊວນລາວບໍ່ໄປ ຕ້ອງໄປລະ ລາວບໍ່ໄປກໍບໍ່ໄປແລ້ວ ມັນຄາ ລາວຄາວຽກ ຍາມໄຮ່ຍາມນາເນາະ ເຮົາກໍບໍ່ໄປ ຄາວຽກ ກ່ຽວເຂົ້າຍັງບໍ່ໄດ້ແລ້ວ ແລ້ວພາກັນກ່ຽວເວັນນີ້ກໍໝໍເຕີ ປົກກ່ຽວເຂົ້າ ຊັກຢູ່ລະວ່າ ຢາເດືອນກີ້ນີ້ ຊັກ ໄປນຳຢູ່ລະວ່າ ຊັກຄັກແນ່ຕິ ຈະປະຢາເດ້ ຊັກເຮືອນນີ້ນະ ເຮືອນໂຮງບານນີ້ ມື້ນະ ອ້າວ ຜົວບອກເບິ່ງດູ ບອກເບິ່ງດູ ເອົາເມຍນະ ບອກເບິ່ງດູ ບໍ່ ຊັກແລ້ວພຸ້ນນະ ຢານະ ຊັກແລ້ວ ໂອ້ຍ ເວລາເຈົ້າຢ່າໄປເດີ ໂດຍ ເສຍລະ ໂດຍ ຄັນລາວຊວນແມ່ບໍ່ໄປ ແລ້ວກໍແມ່ນລາວມີວຽກ ລາວຈັ່ງບໍ່ໄປ ເຮົາກໍບໍ່ໄປຄືກັນ. ອ້າຍກໍເຫັນເພິ່ນຍ່າງວັບໆ ເກືອບກາຍໜ້າເຮືອນ ດຶງໄວ້ເຊົ້ານີ້ ມາເມື່ອຍ ນອນຊ່ຳເມື່ອຍ ຄວັກເອົາມື້ເຊົ້ານີ້ ຢ່າໄປວ່າ ເບິ່ງຄລິບ ຊິໄປໃສບອກກ່ອນວ່າ ຕູ້ຊິດຖາມວ່າ ຕູ້ຊິດວ່າໄປໃສມີວຽກ ຜົວເຈົ້າກໍຝາກນຳຂ້ອຍໄດ໋ ກັບແມ່ເຈົ້າໄດ໋ເບິ່ງ ລາວໄປເຮັດງານໄກ ລາວກໍເປັນຫ່ວງໄດ໋ເມຍລາວ. ຜົວມາໃກ້ລົດຕາມຫຼັງ ອົດເອົາກ່ອນ ຄັນຢາກໄປຫັ້ນ ຍິນແລ້ວບໍ່ລະບອກນະ ຂ້ອຍເມືອກໍໄປ. ບໍ່ໄດ້ຍິນເລີຍ ຊ່ວງນີ້ມັນຈະມາຮ້າຍເອົາກິນ ເຂົາເພິ່ນເຈົ້າຄາວຽກ ກ່ຽວເຂົ້າຍັງບໍ່ທັນແລ້ວເນາະ ຊວນເຮົາ ເຮົາກໍບໍ່ທັນໄປແລ້ວ. ຫາກໍເລີກງານບໍ່ລາວນະ ຖາມລາວດູ ຫາກໍເລີກງານບໍ່ເຈົ້ານະ? ໂອເຄ ພີ່ນ້ອງ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າເນາະ ຢູ່ກັບຕູ້ຄຳຄືເກົ່າຄືເດີມເນາະ ເພີ່ມເຕີມກໍຄືຄວາມຄິດຮອດ FC ຫັ້ນແຫຼະພີ່ນ້ອງ ເປັນຈັ່ງໃດພີ່ນ້ອງ ຫຼັງຈາກໄດ້ເບິ່ງໄດ້ຊົມແລ້ວເນາະ ພິຈາລະນາເບິ່ງເດີເນາະ ພີ່ນ້ອງເນາະ ນ້ອງມະນາວນີ້ອາດຈະເປັນຄືເກົ່າບໍ່ ຫຼືວ່າເປັນຈັ່ງໃດ ຄວນໃຫ້ຜົວກັບມາຢູ່ນຳບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ສຳລັບ FC ຂອງຕູ້ຄຳທີ່ວ່າຍັງບໍ່ໄດ້ເບິ່ງ ຫຼືວ່າຍັງບໍ່ຮູ້ເລື່ອງລາວຂ່າວນີ້ເນາະ ກໍມີ FC ຄອມເມັນມາຢູ່ເນາະ ວ່າບໍ່ໄດ້ຖ່າຍນ້ອງມະນາວ ຢາກເຫັນນ້ອງມະນາວ ພີ່ນ້ອງເອີຍ. FC ກໍທັກມາຢູ່ວ່າເປັນຫ່ວງນ້ອງມະນາວເນາະ ໄດ້ຕິດຕາມທາງຕູ້ຊິດເພິ່ນໄດ້ຖ່າຍນະ ກໍສັງເກດນ້ອງມະນາວກໍຊຶມໆ ເມື່ອໆລອຍເນາະ ຢ້ານວ່າຄິດຮອດຄິດເຖິງຜົວເພິ່ນ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ທາງ FC ກໍເປັນຫ່ວງ ແລະ ທາງຕູ້ຄຳເອງກໍໄດ້ແຕ່ສົ່ງກຳລັງໃຈ ແລະ ໃຫ້ກຳລັງໃຈທາງສາຍລົມ ຫຼືວ່າທາງອີ່ຫຍັງພີ່ນ້ອງ ເພິ່ນເອີ້ນທາງໂລກໂຊຊຽວເນາະ ຫຼືວ່າທາງອັນເທັກໂນໂລຢີແຫ່ງ 4G 5G 6G ນີ້ແຫຼະພີ່ນ້ອງເອີຍເນາະ ເພື່ອສົ່ງເຖິງນ້ອງມະນາວພີ່ນ້ອງເອີຍ ແລ້ວກະທາງ FC ນຳເນາະ. ຫຼັງຈາກທີ່ວ່າເຮົາໄດ້ຮັບຮູ້ເລື່ອງນີ້ແລ້ວກໍ ໂອ້ຍ ພີ່ນ້ອງເປັນຫ່ວງຫຼາຍເນາະ FC ກໍເປັນຫ່ວງຫຼາຍ ບໍ່ຢາກໃຫ້ນ້ອງມະນາວກັບມາແລ່ນ ກັບມາໂດດເຮືອນຕີລັງກາອີກພີ່ນ້ອງເອີຍເນາະ. ມັນຮູ້ສຶກວ່າຢ້ານມັນແຮງກວ່າເກົ່າ ຢ້ານມັນເປັນແຮງກວ່າເກົ່າພີ່ນ້ອງເອີຍເນາະ. ເອົາ FC ທ່ານໃດທີ່ມີຄວາມຄິດເຫັນຢ່າງໃດກໍຄອມເມັນ ແລກປ່ຽນຄວາມຄິດເຫັນກັນເຂົ້າມາເລີຍພີ່ນ້ອງເອີຍເນາະ ວ່າຄວນທຳຢ່າງໃດ ຄວນໃຫ້ນ້ອງມະນາວລົງມາຢູ່ກັບຜົວບໍ່ ຫຼືວ່າລົງມາຢູ່ກັບນ້ອງເຕີບໍ່ ກັບນ້ອງແອມບໍ່ ຫຼືວ່າໃຫ້ຜົວຂຶ້ນມາຢູ່ນຳບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ອາທິດນີ້ບາງເທື່ອຕູ້ຄຳອາດຈະໄດ້ໄປຫາທາງຜົວເພິ່ນເນາະ ອາດຈະໄດ້ໄປເປັນທຳອ້າຍເກດມານີພີ່ນ້ອງເອີຍເນາະ ອາດຈະໄດ້ໄປຫາເພິ່ນວ່າ FC ກໍຢາກເບິ່ງຢາກເຫັນການເປັນຢູ່ຂອງອ້າຍເກດມານີເນາະ ໂຮງງານເພິ່ນຍິ່ງໃຫຍ່ສ່ຳໃດເນາະ ທີ່ເພິ່ນເຮັດວຽກເຮັດງານຢູ່ຈັ່ງໃດ ພໍເອົານ້ອງມະນາວລົງມາຢູ່ນຳໄດ້ບໍ່ ກໍໄປເບິ່ງໄປຊົມນຳກັນມື້ອາທິດນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ວ່າໃຫ້ກຳລັງໃຈກັນມື້ນັ້ນພີ່ນ້ອງເອີຍ ດຽວຕູ້ຄຳຈະໄປເນາະ ຕາມຄຳຂໍ FC ແນ່ນອນພີ່ນ້ອງເອີຍເນາະ. ຕູ້ຄຳກະຖືໂອກາດນີ້ໄປຢ້ຽມໄປຢາມ ໄປຫຼິ້ນນຳທາງອ້າຍເກດມານີເພິ່ນນຳເນາະ ໄປເຫັນຕົວຈິງເບິ່ງຕົວຈິງເພິ່ນວ່າເປັນຈັ່ງໃດ. ສ່ວນມາກກໍເຫັນແຕ່ໃນຄລິບຂອງຕູ້ຊິດເນາະ ແລ້ວກໍໄດ້ຄຸຍແຕ່ທາງໂທລະສັບ ໄດ້ຍິນແຕ່ສຽງພີ່ນ້ອງເອີຍເນາະ. ສຽງນີ້ກໍແຈ່ມໆຢູ່ໄດ໋ພີ່ນ້ອງເອີຍເນາະ. ເຖົ້າແຕ່ຂ້ຽວແອວຍັງດີ ແມ່ນຄວາມເພິ່ນວ່າເດ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເນາະ ຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ກົດຕິດຕາມ ແລະ ກົດເບິ່ງໂຄສະນາບໍ່ຂ້າມໃຫ້ຕູ້ຄຳ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ຕູ້ຄຳຄືຊິຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.